ປປ ລາວ ປະສົບສິ່ງທ້າທາຍອັນໃດແດ່? ສະບາຍດີທ່ານຜູ້ຊົມທັງຫຼາຍ. ທ່ານຮູ້ບໍ່ວ່າການດ້ອຍພັດທະນາຂອງ ສປປ ລາວ ໃນປັດຈຸບັນນີ້ມັນມາຈາກໃສ? ຂ້າພະເຈົ້າມີຄຳຕອບມາໃຫ້ທ່ານໄດ້ຊາບກັນດັ່ງຕໍ່ໄປນີ້. ປະເທດລາວປະສົບກັບສິ່ງທ້າທາຍອັນໃດໃນການຈັດຕັ້ງປະຕິບັດການປະຕິຮູບດ້ານເສດຖະກິດ? ປະເທດລາວໄດ້ປະເຊີນກັບສິ່ງທ້າທາຍອັນໃຫຍ່ຫຼວງຫຼາຍຢ່າງໃນການປະຕິບັດການປະຕິຮູບດ້ານເສດຖະກິດ, ກົນໄກເສດຖະກິດໃໝ່, ເນື່ອງຈາກສະພາບການສະເພາະທາງດ້ານປະຫວັດສາດ ແລະ ພູມິສາດຂອງຕົນ. ໜຶ່ງ ແລະ ສອງ. ສິ່ງທ້າທາຍຕົ້ນຕໍລວມມີ ຊັບພະຍາກອນມະນຸດ ແລະ ການຂາດແຄນຄວາມສາມາດ ຫຼື ວິຊາສະເພາະ. ຂາດບຸກຄະລາກອນທີ່ມີຄວາມຊຳນິຊຳນານ, ຂາດແຄນແຮງງານທີ່ມີການສຶກສາ ແລະ ຊຳນິຊຳນານຢ່າງໜັກໜ່ວງ, ຜູ້ຈັດການ ແລະ ຊ່ຽວຊານດ້ານວິຊາການທີ່ຈຳເປັນໃນການຄຸ້ມຄອງເສດຖະກິດຕະຫຼາດ ແລະ ລະບອບການປົກຄອງທີ່ທັນສະໄໝ. ໜຶ່ງ ແລະ ສອງ. ຄວາມສາມາດໃນການບໍລິຫານອ່ອນແອ, ກົງຈັກຂອງລັດຍັງອ່ອນ, ມີຄວາມສາມາດຈຳກັດໃນການສ້າງ, ປະຕິບັດ ແລະ ຕິດຕາມກວດການະໂຍບາຍເສດຖະກິດໃໝ່ທີ່ຊັບຊ້ອນ. ໜຶ່ງ ແລະ ສອງ. ພື້ນຖານໂຄງລ່າງ ແລະ ພູມິສາດ, ພື້ນຖານໂຄງລ່າງທີ່ທຸກຍາກຂາດເຂີນ. ປະເທດລາວມີພື້ນຖານໂຄງລ່າງດ້ານກາຍະພາບທີ່ຈຳກັດ ແລະ ດ້ອຍພັດທະນາ, ລວມທັງເສັ້ນທາງ, ຕາໜ່າງໄຟຟ້າ ແລະ ເຄືອຂ່າຍໂທລະຄົມ, ເຊິ່ງຂັດຂວາງການຄ້າ ແລະ ການພັດທະນາຢ່າງມີປະສິດທິພາບ. ໜຶ່ງ ແລະ ສອງ. ສະຖານະທີ່ບໍ່ມີທາງອອກສູ່ທະເລ, ເປັນປະເທດທີ່ບໍ່ມີຊາຍແດນຕິດຈອດທາງປະຫວັດສາດ, ເຮັດໃຫ້ຄ່າໃຊ້ຈ່າຍໃນການຂົນສົ່ງເພີ່ມຂຶ້ນ ແລະ ສິ່ງທ້າທາຍດ້ານການຂົນສົ່ງສຳລັບການຄ້າ, ເຮັດໃຫ້ການເຊື່ອມໂຍງເຂົ້າກັບຕະຫຼາດພາກພື້ນ ແລະ ທົ່ວໂລກມີຄວາມຫຍຸ້ງຍາກຫຼາຍ. ສາມ. ຕະຫຼາດພາຍໃນຂະໜາດນ້ອຍ, ປະຊາກອນຂະໜາດນ້ອຍ ແລະ ລະດັບລາຍຮັບຕ່ຳ, ໝາຍເຖິງຕະຫຼາດທ້ອງຖິ່ນທີ່ຈຳກັດຫຼາຍ, ສະເໜີແຮງຈູງໃຈພຽງເລັກນ້ອຍສຳລັບການລົງທຶນພາຍໃນຂະໜາດໃຫຍ່. ສາມ. ບັນຫາການປົກຄອງ ແລະ ສະຖາບັນ. ຂອບກົດໝາຍ ແລະ ລະບຽບການທີ່ອ່ອນແອ. ການຂາດລະບົບກົດໝາຍທີ່ຈະແຈ້ງ, ທັນສະໄໝ ສຳລັບສິດຊັບສິນ, ສັນຍາ ແລະ ການດຳເນີນທຸລະກິດ, ສ້າງຄວາມບໍ່ແນ່ນອນໃຫ້ແກ່ນັກລົງທຶນ ທັງພາຍໃນ ແລະ ຕ່າງປະເທດ. ການສໍ້ລາດບັງຫຼວງ. ເມື່ອເສດຖະກິດເປີດຂຶ້ນ, ການສໍ້ລາດບັງຫຼວງ ແລະ ພຶດຕິກຳຊອກຫາຄ່າເຊົ່າໄດ້ແຜ່ຫຼາຍ, ຫັນປ່ຽນຊັບພະຍາກອນ ແລະ ທຳລາຍການແຂ່ງຂັນທີ່ຍຸຕິທຳ. ຄວາມບໍ່ມີປະສິດທິພາບທາງລັດຖະການ. ຂະບວນການບູໂຣຄຣາຕິກ ຫຼື ລະບົບລາຊະການທີ່ສັບສົນ ແລະ ຊ້າ ໄດ້ສ້າງອຸປະສັກອັນໃຫຍ່ຫຼວງໃຫ້ແກ່ທຸລະກິດ ແລະ ຊັກຊ້າການປະຕິຮູບທີ່ຈຳເປັນ. ຄວາມບໍ່ສະເໝີພາບທາງດ້ານເສດຖະກິດ ແລະ ສັງຄົມ. ຄວາມທຸກຍາກ ແລະ ຈຸດສຸມຊົນນະບົດ. ປະຊາກອນສ່ວນໃຫຍ່ອາໄສຢູ່ໃນເຂດຊົນນະບົດ, ຫ່າງໄກສອກຫຼີກ ແລະ ປະກອບອາຊີບກະສິກຳແບບຍືນຍົງ. ປະຕິບັດການປະຕິຮູບຕະຫຼາດໃນຂະນະທີ່ແກ້ໄຂ. ສະຫຼຸບແລ້ວ, ສປປ ລາວ ມີບັນຫາ ຫຼື ສິ່ງທ້າທາຍທັງໝົດທີ່ສຳຄັນຄືດັ່ງນີ້. ໜຶ່ງ, ຄວາມໂງ່ຈ້າລ້າຫຼັງຂອງພັກລັດທີ່ຮູ້ເທົ່າບໍ່ເຖິງການ, ປຽບເໝືອນລີງໄດ້ໝາກພ້າວ, ໄດ້ໝາກພ້າວແລ້ວບໍ່ຮູ້ປອກກິນ. ສອງ, ພັກລັດຜະເຊີນກັບການດ້ອຍການສຶກສາຂອງພະນັກງານລັດ ແລະ ນັກວິຊາການທີ່ຊ່ຽວຊານໃນແຕ່ລະໜ້າທີ່ວຽກງານ. ສາມ, ການຄົມມະນາຄົມຂົນສົ່ງມີແຕ່ບໍ່ພຽງພໍເທົ່າທີ່ຄວນ ແລະ ບໍ່ມາດຕະຖານ. ພັກລັດບໍ່ເອົາໃຈໃສ່ສົ່ງເສີມ, ສ້າງສາ ແລະ ດັດແປງສ່ວນທີ່ມີແລ້ວ, ເປັນຕົ້ນເຫດໃຫ້ການຂົນສົ່ງ ແລະ ເຂົ້າເຖິງຊົນນະບົດບໍ່ດີພໍ. ການຕະຫຼາດ. ການຕະຫຼາດຖືເປັນສ້າງລາຍໄດ້ໃຫ້ແກ່ປະຊາຊົນ ແລະ ລັດທີ່ປະຕິເສດບໍ່ໄດ້. ປະຊາຊົນຊິມີກຳລັງໃນການຜະລິດຜົນກໍຕໍ່ເມື່ອຜະລິດແລ້ວມີບ່ອນຂາຍ, ມີລາຍໄດ້ຢ່າງສົມເຫດຜົນ. ພັກລັດຄວນເອົາໃຈໃສ່ກ່ຽວກັບເລື່ອງນີ້ເປັນຢ່າງດີ. ຫ້າ, ວຽກງານການພັດທະນາຊຸມຊົນ, ພັກລັດຍັງຂາດການເອົາໃຈໃສ່ໃນການພັດທະນາຊຸມຊົນ, ຕ້ອງມີງົບປະມານມາພັດທະນາຢ່າງເຖິງຖອງ ແລະ ເອົາໃຈໃສ່ເປັນຢ່າງດີ. ຫົກ, ການແຈກຈ່າຍໄຟຟ້າໄປສູ່ຊົນນະບົດ ຕ້ອງໃຫ້ທົ່ວເຖິງ, ເພາະໄຟຟ້າເປັນປັດໄຈອັນສຳຄັນຕໍ່ການໃຊ້ຊີວິດປະຈຳວັນຂອງມະນຸດໃນປັດຈຸບັນ. ການຕົ້ມຫຸງ, ການກະສິກຳ, ການເຂົ້າເຖິງລະບົບເທັກໂນໂລຢີດິຈິຕອລຕ່າງໆ ກໍຕ້ອງອາໄສໄຟຟ້າຢູ່ສະເໝີ. ເຈັດ, ການຄ້າ ແລະ ການລົງທຶນ. ການຄ້າເປັນອາຊີບທີ່ສຳຄັນຂອງປະຊາຊົນ ແລະ ເປັນລາຍໄດ້ຂອງລັດຖະບານທີ່ສຳຄັນ ແລະ ຕົ້ນຕໍ, ໂດຍສະເພາະແມ່ນການລົງທຶນຂອງນາຍທຶນພາຍໃນ ແລະ ຕ່າງປະເທດ. ພະນັກງານລັດຕ້ອງມີວິຊາທາງດ້ານການຄ້າ ແລະ ການລົງທຶນນີ້ເປັນຢ່າງດີ. ລາວຕ້ອງມີນັກວິຊາການທີ່ຈົບປະລິນຍາມາບໍລິຫານດ້ານການຄ້າ ແລະ ການລົງທຶນນີ້ ຈັ່ງຊິກ້າວໜ້າໄປໄດ້. ແປດ, ການສໍ້ລາດບັງຫຼວງ. ການສໍ້ລາດບັງຫຼວງເປັນພະຍາດໂຕການຂອງການຖ່ວງດຶງໃຫ້ປະເທດບໍ່ມີຄວາມຈະເລີນໄດ້. ຖ້າ 50 ປີ ຖົງຍັງບໍ່ເຕັມ, ກິນຍັງບໍ່ແຊບ, ນຸ່ງຍັງບໍ່ງາມ, ຍັງສືບຕໍ່ກອບໂກຍເປັນລະບົບ ແຕ່ຂັ້ນຕ່ຳຫາຂັ້ນເທິງຢູ່ຕະຫຼອດ 50-60 ປີນີ້, ປະເທດກໍບໍ່ຈະເລີນຈັກເທື່ອເດີ້. ພັກລັດຄວນຕື່ນໂຕແດ່, ເຫັນປະເທດຊາດ ແລະ ປະຊາຊົນແດ່, ໂດຍສະເພາະການນຳເອົາຄົນຕ່າງດ້າວທ້າວຕ່າງແດນ ເຂົ້າມາຍາດແຍ່ງອາຊີບຂອງປະຊາຊົນພາຍໃນຊາດຂອງຕົນເອງນັ້ນ ກໍຄວນຢຸດເຊົາສາ. ລາວນອກຂໍຮຽກຮ້ອງມາດ້ວຍຄວາມຫວັງດີຕໍ່ຊົນລາວພາຍໃນຊາດເດີ້. ທ່ານທອງລຸນເອີຍ, ນັບຖືຮັກແພງ ຈາກລາວນອກເອີ້ນບອກລາວໃນ. ບາຍບາຍ.